ຂ້ອຍຊື່ ແມນນີ ປາກຽວ. ຂ້ອຍຕໍ່ສູ້ເພື່ອຄວາມຢູ່ລອດມາຕະຫຼອດຊີວິດ. ມື້ນີ້ຂ້ອຍຈະມາແນະນຳຂັ້ນຕອນເພື່ອຄວາມປອດໄພ ເພື່ອກຽມຄວາມພ້ອມຮັບມືກັບໄພທຳມະຊາດ. ຈົ່ງນຳໜ້າຝ່າຍກົງກັນຂ້າມກ້າວໜຶ່ງສະເໝີ. ໄພນ້ຳຖ້ວມມັກຈະມາຢ່າງໄວວາ. ດັ່ງນັ້ນຈຶ່ງຄວນຕິດຕາມສະພາບອາກາດເປັນປະຈຳ ແລະ ໃຫ້ແນ່ໃຈວ່າທ່ານມີອຸປະກອນສຸກເສີນນີ້ໄວ້ສະເໝີ. ຖ້າມີການເຕືອນໄພນ້ຳຖ້ວມ, ໃຫ້ປິດເຄື່ອງໃຊ້ໄຟຟ້າ ແລະ ແກັສ. ຈາກນັ້ນໃຫ້ອົບພະຍົບເພື່ອອອກທັນທີ. ຖ້າອອກບໍ່ໄດ້, ໃຫ້ຂຶ້ນຢູ່ບ່ອນທີ່ສູງກວ່າລະດັບພື້ນດິນ. ບໍ່ຄວນຍ່າງ, ລອຍນ້ຳ ຫຼື ຂັບລົດຜ່ານກະແສນ້ຳ. ຖ້າທ່ານພົບກັບບັນຫານ້ຳຖ້ວມ, ຂໍໃຫ້ຈື່ຂັ້ນຕອນເພື່ອຄວາມປອດໄພເຫຼົ່ານີ້ໄວ້ ເພື່ອເປັນຫົນທາງໃນການເອົາຊີວິດລອດ. ສຳລັບຄຳແນະນຳກັບການຮັບມືເພີ່ມຕື່ມ, ຄລິກໄປທີ່ safesteps.com.